ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ພາຍໃຕ້ຄຳຂວັນ ຍົກສູງບົດບາດການນຳພາທີ່ເຂັ້ມແຂງຂອງພັກ, ຕັ້ງໜ້າສ້າງເສດຖະກິດເອກະລາດເປັນເຈົ້າຕົນເອງ, ສືບຕໍ່ບູລະນະລະບອບປະຊາທິປະໄຕປະຊາຊົນຢ່າງໜັກແໜ້ນ, ກ້າວຂຶ້ນສູ່ສັງຄົມນິຍົມ, ໄຂຂຶ້ນຢ່າງເປັນທາງການໃນຕອນເຊົ້າວັນທີ 6 ມັງກອນ 2026 ຢູ່ນະຄອນຫຼວງວຽງຈັນ, ພາຍໃຕ້ການເປັນປະທານຂອງສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ, ປະທານປະເທດ, ມີບັນດາສະຫາຍກຳມະການກົມການເມືອງສູນກາງພັກ, ອະດີດເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ ພ້ອມດ້ວຍຜູ້ແທນສົມບູນເຂົ້າຮ່ວມທັງໝົດ 834 ສະຫາຍ, ຍິງ 123 ສະຫາຍ ທີ່ເປັນຕົວແທນໃຫ້ແກ່ສະມາຊິກພັກທົ່ວປະເທດ 421,865 ສະຫາຍເຂົ້າຮ່ວມ. ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກຈະດຳເນີນໄປເປັນເວລາ 3 ວັນ. ຜູ້ແທນກອງປະຊຸມໃຫຍ່ຈະໄດ້ພ້ອມກັນຄົ້ນຄວ້າພິຈາລະນາຮັບຮອງເອົາສີ່ເອກະສານສຳຄັນຄື ຮ່າງໂຄງການການເມືອງສະບັບທີ 3 ຂອງພັກ, ຮ່າງລາຍງານການເມືອງຂອງຄະນະບໍລິຫານງານສູນກາງພັກສະໄໝທີ 11, ຮ່າງແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 2026 ຫາ 2030, ຮ່າງກົດລະບຽບພັກປະຊາຊົນປະຕິວັດລາວ ສະໄໝທີ 12 ສະບັບປັບປຸງ. ພ້ອມນີ້, ກອງປະຊຸມໃຫຍ່ຍັງຈະດຳເນີນການເລືອກຕັ້ງເອົາຄະນະບໍລິຫານງານສູນກາງພັກສະໄໝທີ 12 ທີ່ເປັນອົງການນຳພາສູງສຸດຂອງພັກຕະຫຼອດສະໄໝທີ 12 ເພື່ອແບກຫາບພາລະໜ້າທີ່ອັນໜັກໜ່ວງທີ່ພັກກໍຄືປະຊາຊົນມອບໝາຍໃຫ້. ໃນໂອກາດກ່າວໄຂກອງປະຊຸມຢ່າງເປັນທາງການ, ສະຫາຍ ທອງລຸນ ສີສຸລິດ ຍັງໄດ້ຍົກໃຫ້ເຫັນວ່າ ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ເປັນເຫດການການເມືອງທີ່ສຳຄັນຂອງພັກ ແລະ ຂອງປະເທດເຮົາ ພາຍຫຼັງການຜັນຂະຫຍາຍ ແລະ ຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງພັກ ເປັນເວລາ 5 ປີເຕັມ. ກອງປະຊຸມຄັ້ງນີ້ຈະໄດ້ທົບທວນຄືນຜົນຂອງການຜັນຂະຫຍາຍມະຕິຂອງກອງປະຊຸມໃຫຍ່ຄັ້ງທີ 11 ຂອງພັກ ແລະ ຈະເປັນການກຳນົດແນວທາງນະໂຍບາຍ ແລະ ແຜນປະຕິບັດງານຂອງພັກ ແລະ ຂອງປະເທດໃນ 5 ປີຕໍ່ໜ້າ ແລະ ອາດຈະໄດ້ກຳນົດວິໄສທັດຍາວໄປກວ່ານັ້ນ ເພື່ອສືບຕໍ່ຍູ້ແຮງການຜັນຂະຫຍາຍແນວທາງການປ່ຽນແປງໃໝ່ຂອງພັກສູ່ລວງເລິກ. ພວກເຮົາມີຄວາມພາກພູມໃຈ ແລະ ເບີກບານມ່ວນຊື່ນ ຕໍ່ຜົນສຳເລັດອັນສຳຄັນຫຼາຍດ້ານທີ່ບັນລຸໄດ້ໃນພາລະກິດການປົກປັກຮັກສາ ແລະ ການສ້າງສາພັດທະນາປະເທດຊາດໃນຕະຫຼອດ 50 ປີທີ່ຜ່ານມາ, ກໍຄືໄລຍະ 5 ປີແຫ່ງການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງພັກ. ພວກເຮົາມີຄວາມຍິນດີເປັນຢ່າງຍິ່ງທີ່ເຫັນວ່າ ແນວທາງປ້ອງກັນຊາດ, ປ້ອງຄວາມສະຫງົບທົ່ວປວງຊົນຮອບດ້ານ ໄດ້ສືບຕໍ່ຮັບການຈັດຕັ້ງປະຕິບັດຢ່າງຕັ້ງໜ້າ, ເຮັດໃຫ້ປະເທດຊາດອັນແສນຮັກຂອງພວກເຮົາມີສະຖຽນລະພາບທາງການເມືອງອັນໜັກແໜ້ນ, ສັງຄົມມີຄວາມສະຫງົບປອດໄພ ແລະ ເປັນລະບຽບຮຽບຮ້ອຍ. ການພັດທະນາເສດຖະກິດເຖິງວ່າມີຄວາມຫຍຸ້ງຍາກ, ແຕ່ກໍມີທ່ວງທ່າຂະຫຍາຍຕົວຕໍ່ເນື່ອງ. ປະຊາຊົນບັນດາເຜົ່າມີຄວາມສາມັກຄີເປັນປຶກແຜ່ນ, ທັງມີຄວາມເຊື່ອໝັ້ນຕໍ່ການນຳພາຂອງພັກ ແລະ ການຄຸ້ມຄອງບໍລິຫານຂອງລັດ. ຊີວິດການເປັນຢູ່ທາງດ້ານວັດຖຸ ແລະ ຈິດໃຈຂອງປະຊາຊົນກໍໄດ້ຮັບການປັບປຸງຍົກລະດັບໃຫ້ດີຂຶ້ນເປັນກ້າວໆ. ອົງການຈັດຕັ້ງໃນລະບົບການເມືອງໄດ້ຮັບການປັບປຸງສູ່ຄຸນນະພາບໃໝ່, ເຊິ່ງໄດ້ຕັ້ງໜ້າເສີມຂະຫຍາຍ ແລະ ປະຕິບັດພາລະບົດບາດຂອງຕົນໄດ້ເປັນຢ່າງດີ. ການເຄື່ອນໄຫວຄຸ້ມຄອງລັດ, ການຄຸ້ມຄອງເສດຖະກິດສັງຄົມຂອງບັນດາອົງການລັດ ໄດ້ຮັບການຍົກລະດັບໃຫ້ມີປະສິດທິພາບກວ່າເກົ່າ. ການພົວພັນຮ່ວມມືກັບຕ່າງປະເທດ ແລະ ເພື່ອນມິດສາກົນ ໄດ້ຮັບການຍົກລະດັບ ແລະ ການຂະຫຍາຍຕົວສູ່ລວງເລິກ, ນຳເອົາຜົນປະໂຫຍດມາສູ່ປະຊາຊົນ ແລະ ປະເທດຊາດ, ເຮັດໃຫ້ບົດບາດອິດທິພົນຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ຮັບການເຊີດຊູ ແລະ ສູງເດັ່ນຂຶ້ນໃນເວທີພາກພື້ນ ແລະ ສາກົນ. ປະເທດຊາດອັນແສນຮັກຂອງພວກເຮົາ ສືບຕໍ່ສ້າງໄດ້ພື້ນຖານອັນໜັກແໜ້ນ, ກ້າວຂຶ້ນສູ່ຈຸດໝາຍທີ່ວາງໄວ້. ສະຫາຍ ທອງລຸນ ສີສຸລິດ ຍົກໃຫ້ເຫັນຕື່ມວ່າ ກອງປະຊຸມໃຫຍ່ຄັ້ງທີ 12 ຂອງພັກຄັ້ງນີ້ ໄດ້ດຳເນີນໃນຈຸດເວລາທີ່ໂລກຂອງພວກເຮົາມີການປ່ຽນແປງອັນໃຫຍ່ຫຼວງຫຼາຍດ້ານ, ໂດຍສະເພາະຄວາມກ້າວໜ້າຂອງວິທະຍາສາດ, ເຕັກໂນໂລຊີທີ່ກ້າວກະໂດດ, ເຊິ່ງໄດ້ເປັນປັດໄຈສຳຄັນຍູ້ແຮງການພັດທະນາຂອງໂລກໄປສູ່ບາດກ້າວໃໝ່. ແຕ່ພ້ອມກັນນັ້ນ ກໍເກີດສິ່ງທ້າທາຍທົດສອບໃໝ່ຫຼາຍປະການ ທີ່ສົ່ງຜົນກະທົບຕໍ່ປະເທດຂອງພວກເຮົາ. ໃນຂະນະດຽວກັນ, ພັກຂອງພວກເຮົາກໍຕ້ອງໄດ້ສະແຫວງຫາເສັ້ນທາງການພັດທະນາທີ່ສອດຄ່ອງກັບຈຸດພິເສດຂອງປະເທດ ແລະ ປັບຕົວໃຫ້ທັນກັບສະພາບການປ່ຽນແປງໃໝ່ຂອງຍຸກສະໄໝ. ພັກເຮົາໄດ້ຮັບການສ້າງຕັ້ງຂຶ້ນໄດ້ເຈັດທົດສະວັດມາແລ້ວນັ້ນ, ເປັນເຈັດທົດສະວັດທີ່ໄດ້ຜ່ານຜ່າການຝຶກຝົນ ຝົນທົດສອບລະອິດລະອຽວ, ຫຍຸ້ງຍາກລຳບາກ ແລະ ໄດ້ປັບປຸງກໍ່ສ້າງຕົນເອງໃຫ້ເຕີບໃຫຍ່ຂະຫຍາຍຕົວເປັນກ້າວໆມາ, ສາມາດນຳພາພາລະກິດຍາດໄດ້ໄຊຊະນະເປັນແຕ່ລະບາດກ້າວມາ, ໄດ້ສ້າງວີລະກຳອັນສະຫງ່າລາສີ ເຊິ່ງໄດ້ຈາລຶກໄວ້ໃນໜ້າປະຫວັດສາດຂອງຊາດຍຸກໃໝ່ນັ້ນ ແມ່ນການເຮັດສຳເລັດພາລະກິດຕໍ່ສູ້ປົດປ່ອຍຊາດໄດ້ຢ່າງສົມບູນ, ຍາດເອົາເອກະລາດ, ອິດສະຫຼະພາບ ແລະ ຄວາມເປັນເຈົ້າຂອງປະເທດຊາດອັນແທ້ຈິງມາສູ່ກຳມືຂອງປະຊາຊົນລາວ, ສ້າງຕັ້ງລະບອບປະຊາທິປະໄຕປະຊາຊົນຂຶ້ນມາໄດ້ ແລະ ນັບແຕ່ນັ້ນມາ ພັກເຮົາກໍໄດ້ກາຍເປັນພັກກຳອຳນາດມາໄດ້ 50 ປີແລ້ວ ແລະ ພັກເຮົາຍັງມີພາລະກຳອັນໃຫຍ່ຫຼວງ ເພື່ອສືບຕໍ່ບູລະນະລະບອບປະຊາທິປະໄຕປະຊາຊົນ, ສ້າງຄວາມສາມາດຕົວຈິງ ເພື່ອນຳພາປະເທດຊາດກ້າວສູ່ສັງຄົມນິຍົມ. ຕະຫຼອດ 70 ປີຂອງການຄົງຕົວ ແລະ ຂະຫຍາຍຕົວຂອງພັກເຮົາ ໄດ້ມີຂໍ້ສະຫຼຸບທີ່ຢືນຢັນຢ່າງຈະແຈ້ງວ່າ ການນຳພາຂອງພັກເຮົາເປັນປັດໄຈພື້ນຖານສຳຄັນກວ່າໝູ່ຕໍ່ຜົນສຳເລັດຂອງການປະຕິວັດຂອງປະເທດເຮົາ ແລະ ພັກໄດ້ສືບຕໍ່ນຳພາພາລະກິດປົກປັກຮັກສາ ແລະ ພັດທະນາປະເທດຊາດສືບຕໍ່ມາ. ພັກເຮົາຍັງຕ້ອງໄດ້ຮັບເອົາພາລະກຳອັນໃຫຍ່ຫຼວງ ແລະ ສູງສົ່ງ ເພື່ອສ້າງບາດກ້າວເດີນຕໍ່ໄປ ຕາມເສັ້ນທາງກ້າວຂຶ້ນສັງຄົມນິຍົມ ຕາມອຸດົມການທີ່ໄດ້ເລືອກເອົາໄວ້. ອຸດົມການອັນບໍລິສຸດຜຸດຜ່ອງຢ່າງສະເໝີຕົ້ນສະເໝີປາຍຂອງພັກເຮົາຕະຫຼອດ 70 ປີນັ້ນ ແມ່ນຍາມໃດກໍຈົງຮັກພັກດີຕໍ່ຜົນປະໂຫຍດອັນເປັນພື້ນຖານຂອງປະຊາຊົນຊາວຜູ້ອອກແຮງງານລາວບັນດາເຜົ່າ. ພັກເຮົາບໍ່ມີຜົນປະໂຫຍດອື່ນໃດ ນອກຈາກເຮັດທຸກສິ່ງທຸກຢ່າງເພື່ອຄວາມເປັນເອກະລາດ ແລະ ຄວາມຈະເລີນຮຸ່ງເຮືອງຂອງປະເທດຊາດ, ເພື່ອຄວາມເປັນອິດສະຫຼະພາບ, ຄວາມຮົ່ມເຢັນເປັນສຸກຂອງປະຊາຊົນລາວທຸກທົ່ວໜ້າ. ນັບແຕ່ມື້ສ້າງຕັ້ງເປັນຕົ້ນມາ, ພັກເຮົາໄດ້ຍຶດໝັ້ນໃນສິ່ງທີ່ພັກຢືນຢັນມາແຕ່ຫົວທີວ່າ ທັດສະນະຂອງການປະຕິວັດຢູ່ປະເທດເຮົາ ແມ່ນການປະຕິວັດຊາດປະຊາທິປະໄຕ ພາຍໃຕ້ການນຳພາຂອງພັກ ຂອງຊົນຊັ້ນກຳມະກອນ ແລະ ຈຸດປະສົງສຸດທ້າຍບໍ່ແມ່ນຢຸດຢູ່ໃນການທີ່ໄດ້ມາຊຶ່ງເອກະລາດແຫ່ງຊາດ ແລະ ຄວາມເປັນປະຊາທິປະໄຕແບບໃໝ່ເທົ່ານັ້ນ, ຫາກຍັງຕ້ອງນຳພາປະເທດຊາດກ້າວຂຶ້ນສູ່ສັງຄົມນິຍົມ. ຈຸດໝາຍດັ່ງກ່າວແມ່ນເສັ້ນທາງທີ່ຕ້ອງເປັນໄປຂອງການປະຕິວັດຂອງປະເທດເຮົາ ພາຍໃຕ້ການນຳພາຂອງພັກປະຊາຊົນປະຕິວັດລາວ. ສະຫາຍ ທອງລຸນ ສີສຸລິດ ຢັ້ງຢືນຕື່ມວ່າ ວຽກງານຕ່າງໆຂອງກອງປະຊຸມໃຫຍ່ກໍຄືທິດທາງໜ້າທີ່ເຫຼົ່ານັ້ນ ລ້ວນແຕ່ເປັນບັນຫາຍຸດທະສາດສຳຄັນໃນການນຳພາຂອງພັກເຮົາ ທີ່ພົວພັນເຖິງການກຳນົດຊະຕາກຳຂອງປະເທດຊາດ ແລະ ຂອງປະຊາຊົນເຮົາ. ຫວັງເປັນຢ່າງຍິ່ງວ່າບັນດາສະຫາຍຜູ້ແທນກອງປະຊຸມໃຫຍ່ ຈະເຊີດຊູຄວາມຮັບຜິດຊອບການເມືອງໃຫ້ສູງຂຶ້ນ, ເສີມຂະຫຍາຍປະຊາທິປະໄຕຢ່າງແຂງແຮງ, ສຸມຈິດສຸມໃຈ ແລະ ສະຕິປັນຍາເຂົ້າໃສ່ການຄົ້ນຄວ້າ, ຄິດງຳ ແລະ ປະກອບຄວາມເຫັນ ເພື່ອປັບປຸງບູລະນະແນວທາງ ແຜນນະໂຍບາຍໃຫ້ຖືກຕ້ອງ, ສອດຄ່ອງ ແລະ ແທດກັບຄວາມເປັນຈິງ, ຕົກລົງບັນຫາຕ່າງໆທີ່ກອງປະຊຸມຍົກຂຶ້ນ ດ້ວຍມານະຈິດປະຕິວັດບຸກ, ເຮັດໃຫ້ກອງປະຊຸມໃຫຍ່ຂອງພວກເຮົາບັນລຸຜົນສຳເລັດຕາມຈຸດປະສົງ ແລະ ລະດັບຄາດໝາຍທີ່ວາງໄວ້ທຸກປະການ. ໃນກອງປະຊຸມໃຫຍ່ຄັ້ງທີ 12 ຂອງພັກໃນຊຸດນີ້ ກໍຖືວ່າເປັນກອງປະຊຸມທີ່ມີຂີດໝາຍສຳຄັນຫຼາຍ, ໂດຍສະເພາະພວກເຮົາໄດ້ຮັບຟັງສີ່ເອກະສານສຳຄັນ. ຄັ້ງນີ້ເປັນຄັ້ງປະຫວັດສາດທີ່ໄດ້ຮັບຮອງເອົາໂຄງການການເມືອງຂອງພັກ ແລະ ໄດ້ກຳນົດ 11 ທິດທາງໃຫຍ່ໃນການພັດທະນາເສດຖະກິດສັງຄົມຂອງບ້ານເຮົາ ແລະ ລວມທັງລະບົບການເມືອງ ແລະ ນອກຈາກນັ້ນກໍໄດ້ຮັບຮອງເອົາຮ່າງລາຍງານການເມືອງ, ແຜນພັດທະນາເສດຖະກິດສັງຄົມ 5 ປີຄັ້ງທີ 10 ແລະກະຮ່າງກົດລະບຽບຂອງພັກທີ່ໄດ້ນັ້ນ. 5 ປີຕໍ່ໜ້ານີ້ ຂ້າພະເຈົ້າຄິດວ່າ ໂດຍສະເພາະແມ່ນທາງດ້ານເສດຖະກິດ ແລະ ໃນຂົງເຂດວຽກງານທີ່ຂ້າພະເຈົ້າຮັບຜິດຊອບນີ້ ກະມີຄວາມຮູ້ສຶກວ່າທາງພັກ ແລະ ລັດນີ້ກະໄດ້ໃຫ້ຄວາມສຳຄັນຫຼາຍ. ພວກເຮົາກໍຊິເຫັນຢູ່ໃນຄຳຂວັນຂອງກອງປະຊຸມວ່າ ພວກເຮົາບູລະນະລະບອບປະຊາທິປະໄຕປະຊາຊົນເພື່ອກ້າວຂຶ້ນສັງຄົມນິຍົມ ແລະ ໃນໂຄງການການເມືອງ ເຊິ່ງເປັນເອກະສານສູງສຸດຂອງພັກເຮົາ ໃນ 11 ຂໍ້ ຂໍ້ທຳອິດກໍແມ່ນພວກເຮົາສ້າງເສດຖະກິດຕະຫຼາດຕາມທິດສັງຄົມນິຍົມ. ເອົາ ການສ້າງເສດຖະກິດຕະຫຼາດຕາມທິດສັງຄົມນິຍົມນັ້ນ ກໍແມ່ນເພື່ອເຮັດແນວໃດ ເພື່ອຮັກສາເຮັດໃຫ້ບົດບາດຂອງເສດຖະກິດຂອງລັດຂອງພວກເຮົາໃຫ້ມັນມີຄວາມສຳຄັນເຂັ້ມແຂງເປັນເຈົ້າພາທາງ ໂດຍສະເພາະແມ່ນບັນດາລັດວິສາຫະກິດ. ເນາະ ຂ້າພະເຈົ້າ ກະເປັນຜູ້ຮັບຜິດຊອບ ເປັນຜູ້ປະຈຳການວຽກງານລັດວິສາຫະກິດ ກະເຫັນວ່າເປັນວຽກໜຶ່ງທີ່ທ້າທາຍທີ່ພວກເຮົາຈະຕ້ອງໄດ້ເອົາໃຈໃສ່. ໃນໄລຍະຜ່ານມາ ລັດວິສາຫະກິດຂອງພວກເຮົານີ້ກະໄດ້ຮັບການເອົາໃຈໃສ່ພໍສົມຄວນເນາະ, ແຕ່ວ່າໃນຄວາມເປັນຈິງແລ້ວ ພວກເຮົາກະມີສິ່ງທ້າທາຍຫຼາຍ ຍັງບໍ່ສາມາດເປັນກຳລັງແຮງເນາະ. ພວກເຮົາມີທັງໝົດເກືອບ 170 ລັດວິສາຫະກິດ ແທນທີ່ຊິເປັນເສົາຄ້ຳໃຫ້ພັກໃຫ້ລັດໃນການພັດທະນາ, ແຕ່ວ່າກະບັງເອີນກະມີສິ່ງທ້າທາຍທີ່ວ່າ ຫຼາຍວິສາຫະກິດ ນອກຈາກບໍ່ມີຜົນກຳໄລແລ້ວ ກະຍັງສ້າງໜີ້ສິນມະຫາສານໃຫ້ແກ່ພັກ ແລະ ລັດຮັບຜິດຊອບ. ສະນັ້ນ ໃນ 5 ປີຕໍ່ໜ້ານີ້ ພວກເຮົາຈະຕ້ອງສູ້ຊົນເຮັດແນວໃດ ເພື່ອເຮັດໃຫ້ບັນຫາດັ່ງກ່າວນີ້ມັນໝົດໄປເນາະ ໃນວຽກງານລັດວິສາຫະກິດ ສ້າງເສດຖະກິດຂອງລັດໃຫ້ເຂັ້ມແຂງ. ເພາະວ່າເສດຖະກິດຂອງລັດ ໂດຍສະເພາະລັດວິສາຫະກິດນີ້ ມັນແມ່ນເຄື່ອງມືອັນໜຶ່ງຂອງພັກ ແລະ ລັດຖະບານ. ບາງບ່ອນພັດທະນາທີ່ຫຍຸ້ງຍາກນີ້ ບໍ່ມີຜົນກຳໄລນີ້ ພວກເອກະຊົນເຂົາເຈົ້າກໍບໍ່ໄປເດ້ເນາະ. ມັນຕ້ອງແມ່ນລັດເຮົາໄປ ລັດເຮົາຕ້ອງໄປເຮັດ ຕ້ອງໄປບຸກເບີກ ແລະ ພາກເອກະຊົນເຂົາເຈົ້າກໍຕ້ອງມີຜົນຕອບແທນ ເຂົາເຈົ້າຈຶ່ງຄ່ອຍໄປ. ສະນັ້ນ ລັດວິສາຫະກິດຂອງພວກເຮົາຈະຕ້ອງເຮັດໜ້າທີ່ການເມືອງ ທັງເຮັດບຸກເບີກບ່ອນທີ່ຫຍຸ້ງຍາກສັບສົນ ໃຫ້ແກ່ປະຊາຊົນໄດ້ມີພື້ນຖານໃນການພັດທະນາ. ອັນທີສອງ ບ່ອນໃດທີ່ເປັນເສດຖະກິດທີ່ມັນມີກຳລັງແຮງ ແລ້ວກໍຕ້ອງສ້າງລາຍຮັບ ເພື່ອສ້າງຄວາມເຂັ້ມແຂງໃຫ້ແກ່ກະຊວງການເງິນ ກໍຄືລັດຖະບານ ໃນການລົງທຶນພັດທະນາພື້ນຖານໂຄງລ່າງ, ພັດທະນາເລື່ອງສາທາລະນະູປະໂພກ, ເລື່ອງສາທາລະນະສຸກ, ເລື່ອງການສຶກສາ. ປະເທດໃດຊິພັດທະນາໄດ້ ມັນຕ້ອງແມ່ນມີຊັບພະຍາກອນມະນຸດທີ່ດີ. ສະນັ້ນ ຄັນເຮົາຢາກພັດທະນາຊັບພະຍາກອນມະນຸດທີ່ດີໄດ້ ເຮົາຕ້ອງມີເສດຖະກິດທີ່ເຂັ້ມແຂງເນາະ, ສາມາດໃຫ້ທຸກຄົນເຂົ້າເຖິງການສຶກສາ ແລະ ມີການສຶກສາທີ່ດີ. ອັນນີ້ກໍລ້ວນແຕ່ເປັນກຳລັງແຮງໃຫ້ລັດຖະບານ ວ່າກໍຕ້ອງແມ່ນບັນດາລັດວິສາຫະກິດເນາະ. ໃນຕໍ່ໜ້ານີ້ພວກເຮົາກໍຄິດວ່າຊິໄດ້ພ້ອມກັນເຮັດຍຸດທະສາດຮອດ 2035 ໃນ 10 ປີ ເພື່ອຊິເຮັດໃຫ້ລັດວິສາຫະກິດພວກເຮົານີ້ເຂັ້ມແຂງ ສາມາດເຂົ້າສູ່ຕະຫຼາດຫຸ້ນລະດົມທຶນຈາກສັງຄົມໄດ້. ໃນ 5 ປີຕໍ່ໄປນີ້ ພວກເຮົາຄິດວ່າຊິເຮັດໃຫ້ບັນດາລັດວິສາຫະກິດຕ່າງໆນີ້ ກຳຈັດປັດເປົ່າເລື່ອງຂາດທຶນ ເລື່ອງທີ່ສ້າງໜີ້ສິນຕ່າງໆໃຫ້ມັນໝົດໄປເນາະ. ແຕ່ປີນີ້ພວກເຮົາກໍຊິສຸມໃສ່ 2026 ນີ້ເປັນປີທຳອິດຂອງແຜນ 5 ປີ ຄັ້ງທີ 10 ນີ້ ກໍຄິດວ່າຊິເຮັດແນວໃດເກັບກຳຂໍ້ມູນ ແລະ ລົງຊຸກຍູ້ຊ່ວຍເຫຼືອບັນດາລັດວິສາຫະກິດຕ່າງໆ ສ້າງຄວາມເຂັ້ມແຂງທາງດ້ານລະບົບການເງິນ, ການເຂົ້າເຖິງແຫຼ່ງທຶນ, ທາງດ້ານການບໍລິຫານຈັດການ ກົງຈັກການຈັດຕັ້ງຕ່າງໆ ຢູ່ໃນລັດວິສາຫະກິດເນາະ.